ໃຜໆກໍຢາກລວຍຫັ້ນແຫຼະ ໃຜໆກໍຢາກມັ່ງຢາກມີເນາະ. ເຈົ້າກໍເບິ່ງຕິ ຖານະອາຊີບຂ້ອຍຕອນນີ້ ມັນຊິລ່ຳຊິລວຍຊິມັ່ງຊິມີຢູ່ບໍ່ ຈັ່ງຊີ້ນີ້ ກ່ອນຊິເວົ້າຫັ້ນ ມັນກໍບໍ່ພັດທະນາດອກນີ້ ເຈົ້າກໍເບິ່ງຕິ. ທາງໄຮ່ທາງສວນ ປູກເຂົ້າປູກມັນ ກ່ອນເຈົ້າຊິເວົ້າຫັ້ນ ໂອ້ຍ ເນາະ ໃຫ້ຄິດນະເດີ. ເວົ້າໃຫ້ໝູ່ເນາະ ວ່າປູກມັນປູກເຂົ້ານີ້ ເຈົ້າຊິລວຍບໍ່ ເພິ່ນວ່າເນາະ ກໍບໍ່ໄດ້ລວຍເນາະ ກໍຍ້ອນເຮົາຈົນນີ້ແຫຼະ ເຮົາຈັ່ງປູກມັນປູກເຂົ້າເນາະ ເພື່ອລ້ຽງອາຊີບ. ແລ້ວເຈົ້າເດ ແຕ່ລະມື້ອາຊີບຫຍັງແດ່? ຄັນເຈົ້າເປັນຄົນຫາເງິນຫາຄຳໄດ້ ເປັນຄົນລ່ຳລວຍຫັ້ນ ຊ່ວຍເຫຼືອຂ້ອຍແດ່ຕິ. ຂ້ອຍກໍຢາກມີຢູ່ດອກເນາະ ຂ້ອຍກໍຢາກມີອາຊີບຖານະທີ່ດີຫັ້ນແຫຼະ. ໃຜຊິຢາກມາລຳບາກແບບນີ້? ໃຜຊິຕ້ອງການເນາະ ທຸກຈົນຈັ່ງຊີ້ ຂາດເງິນຂາດຄຳ. ໂອ້ຍເນາະ ຂ້ອຍລະຍອມນຳຄົນນີ້ເດ້ເນາະ. ມາຊ່ວຍຂ້ອຍແດ່ ຄັນເຈົ້າລວຍຫັ້ນ ອຸດໜູນໃຫ້ຂ້ອຍແດ່. ເຈົ້າກໍເບິ່ງນີ້ ຕອນນີ້ຂ້ອຍຢູ່ກັບພໍ່ສອງຄົນ ແມ່ກໍເສຍໄປແລ້ວ ຢູ່ກັບອີ່ພໍ່. ອັນນີ້ແມ່ນນ້ອງຊາຍ ລູກນ້າບ່າວ ຂ້ອຍນີ້ແຫຼະຊວນເພິ່ນມາຢູ່ນຳນີ້. ໂອ້ຍ ເຈົ້າກໍເວົ້າໃຫ້ຂ້ອຍເນາະ ເຈົ້າກໍຊ່ວຍຂ້ອຍແດ່ ຄັນເຈົ້າມີເງິນຫັ້ນ.